ຂາຍເຄື່ອງພີ່ນ້ອງ. ໃສຜາກໃສ? ຜາກພຸ້ນ. ນີ້ບໍ່ນ້າສາວ? ສະບາຍດີເດີ. ສະບາຍດີ. ໂດຍ ແລ້ວເຈົ້າຂາຍຫຍັງແດ່ເຈົ້າມື້ນີ້? ຂາຍສາລີ ແລ້ວກະກົບ ຂຽດ ປາ. ມີກົບພ້ອມບໍ່? ໂດຍ ມີກົບ. ໄດ້ ຂາຍໄດ້ກົບມື້ນີ້ນີ້? 50 ພັນ. 50 ພັນ. ໂດຍ ສີ່ໂຕເນາະ. ຂຽດກະມີ ມີຂຽດ. ຖັງໃຫຍ່ນີ້. ໂດຍ 50. ຫາກະກິນແຕ່ມື້ໜ້າພຸ້ນແຫຼະ ດຽວກາຍມາຊິມາຊື້ຊ່ອຍ. ໂດຍ ຊື້ສາລີຊ່ອຍໜຶ່ງ. ສາລີ ສາລີຫຍັງແຫຼະ ກິນບໍ່? ເຫຼືອງ. ກິນບໍ່? ໂດຍ. ສາລີເຫຼືອງບໍ່ ຖົງເທົ່າໃດ? 15 ພັນ. ເອົາສາລີກໍໄດ້. ເອົາແມ່ນລະ ເອົາລະ. ປົກກະຕິເຈົ້າກໍມາຂາຍ ນັ່ງຂາຍຄືເພິ່ນນີ້ບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ນີ້ ບາດນີ້ກະພີ້ເດີ ພີ່ນ້ອງເດີ ໄດ້ເດີນທາງເຂົ້າມາຫາທາງນ້ອງຂວັນບໍ່ ພີ່ນ້ອງເນາະ ສອງເອື້ອຍນ້ອງຫັ້ນແຫຼະ ພີ່ນ້ອງເອີຍ. ພໍດີວ່ານ້ອງບັດໄຊມື້ເຊົ້ານີ້ເຂົ້າໄປຫາທາງນ້ອງນ້ອຍເນາະ ແລ້ວກະໄປອອກມາໂຫຼດຄລິບ ພີ່ນ້ອງເນາະ ເພາະຢູ່ເຮືອນນ້ອງນ້ອຍເພິ່ນມັນບໍ່ມີສັນຍານ ພີ່ນ້ອງເອີຍ ກໍເລີຍວ່າອອກມາໂຫຼດຄລິບແຫຼະ. ພໍດີແວະເຂົ້າມາຫາທາງນ້ອງຂວັນເພິ່ນກ່ອນ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເປັນຈັ່ງໃດ ເພາະວ່າວານນີ້ກໍບໍ່ໄດ້ເຂົ້າມາ ພີ່ນ້ອງເນາະ. ເຂົ້າມາ ແຕ່ວ່າຄືຊິງຽບໆມື້ນີ້ ພີ່ນ້ອງເນາະ. ຢູ່ເຮືອນຢູ່ຊານຢູ່ບໍ່ ນ້ອງໆເພິ່ນນີ້ເນາະ. ວ່າເຂົ້າມານີ້ ແລ້ວກໍວ່າຊິເຂົ້າໄປຫາເຂົານ້ອງຝາແຝດ ພີ່ນ້ອງເນາະ ສອງພີ່ນ້ອງຝາແຝດພຸ້ນແຫຼະ ໃນອີກໝູ່ບ້ານໜຶ່ງ ພີ່ນ້ອງເອີຍເນາະ. ຄົນລະໝູ່ບ້ານ ແຕ່ວ່າມັນກະຍັງດີທີ່ວ່າມັນເປັນທາງດຽວກັນ ພີ່ນ້ອງເນາະ. ເສັ້ນທາງດຽວກັນທີ່ວ່າມັນບໍ່ແມ່ນຄົນລະທາງ. ຄະແນນວ່າກັບໄປຫານ້ອງສາຍຟ້ານີ້ພຸ້ນແຫຼະ ພີ່ນ້ອງເອີຍ ມັນຕ້ອງໄດ້ອອກແຕ່ເສັ້ນທາງນີ້ໄປອີກເສັ້ນທາງໜຶ່ງ ພີ່ນ້ອງເນາະ. ນ້ອງບັດໄຊບໍ່ໄດ້ໄປຫາສາຍຟ້າ ບໍ່ໄດ້ຂຶ້ນໄປເຮືອນເພິ່ນນີ້ກໍສອງມື້ສາມມື້ນີ້ແລ້ວບໍ່ ບໍ່ໄດ້ຂຶ້ນໄປ ພີ່ນ້ອງເນາະ. ຈັກເປັນແນວໃດເຮືອນຊານເພິ່ນກະ ທາງເບິ່ງມື້ນີ້ຄະແນນວ່າທ່ວງທັນ ຄະແນນວ່າເວລາບໍ່ຄ່ຳບໍ່ມືດກ່ອນກະຊິຂຶ້ນໄປຢູ່ ພີ່ນ້ອງເນາະ. FC ຫຼາຍຄົນກໍວ່າ ນ້ອງບັດໄຊເອີຍ ຖິ້ມປະສາຍຟ້າແລ້ວບໍ່ ວ່າເນາະ. ຄືບໍ່ເຫັນຂຶ້ນໄປຫານ້ອງເພິ່ນແດ່ວ່າ ບໍ່ໄດ້ປະບໍ່ໄດ້ຖິ້ມເນາະ. ກະວ່າຊ່ວງນີ້ຄືບໍ່ຊ່າງລາວກໍທ່ຽວເມືອແຕ່ບ້ານຫັ້ນແຫຼະ ນ້ອງບັດໄຊກະແວ່ຫາເພິ່ນຢູ່ ວານຊືນນີ້ເພິ່ນ ມື້ເພິ່ນເອົາໄຟເຂົ້າຫັ້ນກໍໄດ້ເນາະ. ກໍບໍ່ຮູ້ວ່າເພິ່ນກັບເມືອເຮັດວຽກຄືນແລ້ວບໍ່ ພີ່ນ້ອງເອີຍ ຟັງເບິ່ງເນາະ. ຊ່ວງຊິແລງໆພຸ້ນແຫຼະ ເຂົາຊິໄດ້ໄປຫາສາຍຟ້າ ພີ່ນ້ອງເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີພໍ່ໆແມ່ໆ FC ທຸກຄົນທຸກທ່ານ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດນຳເນາະ. ກໍພົບພໍ້ກັນອີກແລ້ວກັບນ້ອງບັດໄຊ ພີ່ນ້ອງເອີຍ. ມາຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ເຮືອນກະເນາະ ໂອ້ ພັງ ຫຍ້າມຸງກະໄປເບິດແຫຼະ ພີ່ນ້ອງເອີຍ. ລົມມາຈັກໜ່ອຍນີ້ ປາໂທ້ ຈັກໄມ້ຈັ່ງໃດຊິຫັກລົງນີ້ເນາະ. ໄມ້ກະສ່ຳ ໂອ້ ສູນໜ້ອຍໜຶ່ງກໍຊິຫັກກະໄດ້ນີ້ ອ່ອນເນື້ອຢູ່ ພີ່ນ້ອງເນາະ. ສະບາຍດີຫຼາຍເດີ. ໂດຍ ຈັ່ງໃດຢູ່ກັບໃຜນີ້ ຄືງຽບເຫງົາແທ້? ຢູ່ຜູ້ດຽວບໍ່? ເອົາ ນ້ອງສາວເຈົ້າໄປໃສຊະ? ນ້ອງໄປໂຮງຮຽນ. ນ້ອງໄປໂຮງຮຽນ. ໂດຍ. ເພິ່ນບໍ່ໄດ້ມາເລີຍບໍ່ຊະຕອນທ່ຽງ? ບໍ່ ເພິ່ນຖ້າມາຕອນແລງ. ໂອ້ ໄປໂຮງຮຽນແຫຼະ ໄປແຕ່ເຊົ້າ ຖ້າມາບັດເລີກຕອນແລງພຸ້ນ. ໂດຍ. ຖ້າເລີກບັດດຽວຈຶ່ງມາບັດດຽວຕິ? ໂດຍ. ອໍ ພີ່ນ້ອງເອີຍເນາະ ເພິ່ນຫໍ່ເຂົ້າຫໍ່ນ້ຳໄປກິນບໍ່? ໂດຍ. ຫໍ່ໄປກິນຢູ່ໂຮງຮຽນເລີຍ? ໂດຍ. ໄດ້ເງິນຢູ່ບໍ່ເພິ່ນໄປຫະ? ໄດ້. ເອື້ອຍໃຫ້ເທົ່າໃດ? ມື້ນີ້ໃຫ້ 10 ພັນ. ໃຫ້ 10 ພັນ. ໂດຍ. ພີ່ນ້ອງເອີຍ. ຫ້ມື້ລະ 10,000 ບໍ່? ເຊົ້າ 5 ແລງ 5. ໂດຍ. ແຕ່ວ່າຫໍ່ເຂົ້າໄປແຕ່ເຮືອນ. ໂດຍ. ໄດ້ຫຍັງເພິ່ນໄປເອົາໃຫ້ເພິ່ນມື້ເຊົ້ານີ້? ອັນ ປີ້ງໄກ່ໂຕທີ່ອັນບ່າວຍາວໃຫ້ມື້ວານນີ້. ໄດ້ປີ້ງໄກ່. ໂດຍ. ມື້ນີ້ມີຄົນມາຫາບໍ່? ມາ. ມີໃຜແດ່? ມີແມ່ບຸນ. ມີແຕ່ແມ່ບຸນຜູ້ດຽວ? ໂດຍ. ຈື່ຢູ່ບໍ່ຊື່ອ້າຍ? ບໍ່ຈື່. ບໍ່ຈື່ຊ້ຳ. ໂດຍ. ເພາະວ່ານ້ອງບັດໄຊກໍຫາກໍເຂົ້າມາຫາເພິ່ນເທື່ອດຽວ ພີ່ນ້ອງເນາະ. ອ້າຍຊື່ໄຊເດີ. ໂດຍ. ບອກເພິ່ນໄວ້ ບາງເທື່ອພໍມີຄົນຖາມໃຜມາຫາ ອ້າຍອັນໃດເດ້ ບໍ່ຮູ້ຊື່ຊ້ຳເນາະ. ໂດຍ. ມື້ນີ້ບໍ່ໄດ້ໄປຫາຂາຍເຄື່ອງບໍ່? ວ່າຊິໄປຢູ່. ວ່າຊິໄປ. ໂດຍ. ຂາຍຫຍັງ? ຂາຍຜັກ. ມື້ນີ້ໄປເກັບຜັກ. ໄປເກັບຜັກ. ໂດຍ. ຜັກຫຍັງຫັ້ນນະ? ຜັກຂີ້ຂົມ. ຊິໄປຂາຍຜັກຂີ້ຂົມ? ໂດຍ. ແບບໃດຜັກຂີ້ຂົມ? ໃສ່ມາເບິ່ງດູນະ. ນີ້. ໂດຍ. ສອງຖົງນີ້. ໂດຍ. ມີຫຍັງເດ້ຜັກຂີ້ຂົມ ຄືບໍ່ເຄີຍໄດ້ຍິນເທື່ອ. ນີ້ ຜັກດັງຂົມອັນນີ້. ນີ້ ເບິ່ງເດ້ ແບບໃດວະ? ອ້າຍບໍ່ເຄີຍເຫັນຈັກເທື່ອເວີຍ ຜັກນາງຂົມ. ໂດຍ. ຫຼືວ່າຜັກອີຂົມ. ໂດຍ. ຄັນວ່າເວົ້າແບບສຸພາບ ສຸພາບແດ່ກໍຜັກນາງຂົມ. ໂດຍ. ຄັນແບບເວົ້າແບບບໍ່ສຸພາບກໍຜັກອີຂົມ. ໂດຍ. ຄືກັບຜັກອີເລີດເນາະ. ໂດຍ. ຄ້າຍໆກັນ ຄັນວ່າເວົ້າແບບສຸພາບກໍຜັກນາງເລີດ ອັນນີ້ກໍຜັກນາງຂົມ. ໂດຍ. ເພິ່ນກິນກັບຫຍັງອັນນີ້? ແກງໃສ່ຂຽດ. ແກງໃສ່ຂຽດໃສ່ປາ. ໂອ້ ຄິດອອກແລ້ວ ໄປໃສ່ແກງໃສ່ຂຽດໃສ່ຫຍັງຫັ້ນເນາະ. ໂດຍ. ຂາຍຖົງເທົ່າໃດ? ຖົງ 5,000. ຖົງລະ 5,000. ໂດຍ. ໂອ້ຍ ພີ່ນ້ອງເນາະ ສອງຖົງນີ້ກໍຈັກຊິຈັກໂມງຈັ່ງຊິໄດ້ຂາຍເນາະ. ບໍ່ຮູ້. ຈັກຊິໄດ້ຂາຍບໍ່ໄດ້ຂາຍບໍ່ມື້ນີ້ເນາະ. ໂດຍ. ບາງທີກໍໄປຝາກນຳນ້າສາວ ເພາະວ່ານ້າສາວໄປຂາຍເຄື່ອງຂອງເພິ່ນ. ເພິ່ນໄປຂາຍຂຽດ. ໂອ້ ຝາກເອົາ. ເຄື່ອງຂາຍບໍ່ຫຼາຍ ກໍເລີຍແບບໄປຝາກນຳເພິ່ນ. ແຕ່ວ່າຍັງບໍ່ໄດ້ອອກໄປບໍ່? ຍັງ. ຫາກະລ້າງຜັກແລ້ວກີ້ນີ້. ກະລ້າງແລ້ວຕິ? ໂດຍ. ຈັກໜ້ອຍບໍ່ຊິອອກໄປຝາກ? ໂດຍ. ດີແລ້ວ ຈັ່ງອ້າຍກໍຊິອອກໄປເບິ່ງເລີຍບ່ອນເຈົ້າຂາຍເຄື່ອງເດີ. ໂດຍ. ພາອ້າຍໄປຈັກໜ້ອຍກໍໄດ້. ຫາມາແຕ່ໃສອັນນີ້? ໃນສວນນ້າສາວ. ອໍ ໄປເກັບແຕ່ສວນ ສາລີ. ໂດຍ. ເກັບເອົາຕິ? ໂດຍ. ຢູ່ຜູ້ດຽວເຈົ້າມື້ນີ້ເນາະ? ໂດຍ ຢູ່ຜູ້ດຽວ. ມື້ວານນີ້ໝູ່ລົງມາຫຼິ້ນນຳ. ມື້ນີ້ເພິ່ນຍັງຄາວຽກ ເພິ່ນແບບຊັກເສື້ອຜ້າໃຫ້ລູກເພິ່ນ. ໝູ່ເຈົ້າບໍ່ຜູ້ນະ? ໂຕທີ່ວ່າ ໂດຍ ເຫັນຢູ່ ເຫັນໃນຄລິບທີມງານຢູ່ ທີ່ວ່າມີລູກນ້ອຍຫັ້ນບໍ່? ໂດຍ ໂດຍ. ເຮືອນເພິ່ນຢູ່ໃສຫັ້ນນະ? ເຮືອນຢູ່ແຄມທາງນີ້. ແຄມທາງ. ເຮືອນ ໂດຍ ມີອັນກໍໜໍ່ໄມ້ຈັງໄພເຮືອນເພິ່ນ. ຫຼັງໃຫຍ່ຊັ້ນບໍ່ເຈົ້າ? ກໍກວ່າ ກວ່າໜ້ອຍໜຶ່ງ. ກວ່າໜ້ອຍໜຶ່ງ. ເປັນເຮືອນໄມ້ນີ້ບໍ່ເຮືອນ? ເຮືອນແບບນີ້ແຫຼະ ເຮືອນໄມ້ແບບນີ້ແຫຼະ. ແບບດຽວກັນເນາະ. ໂດຍ. ອ້າຍວ່າຢາກໄປຢ້ຽມເບິ່ງເພິ່ນຢູ່ ພໍດີແລ້ວຊະ ບາງເທື່ອນີ້ ໄປອັນ ເຈົ້າເອົາຜັກໄປຂາຍ ແລ້ວກໍພາຍໄປນີ້ເດີ. ໂດຍ. ພໍໄປຢ້ຽມເບິ່ງເພິ່ນ ພີ່ນ້ອງເນາະ ເຮືອນຊານເພິ່ນເປັນຈັ່ງໃດ ເຫັນກະອີ່ຕົນຢູ່ ມີລູກນ້ອຍ ຄືວ່າວານນີ້ທັງໄຫ້ທັງຮ້ອງບໍ່? ໂດຍ. ນ້ອງສາວເຈົ້າກໍຂີ່ລົດຖີບໄຟຟ້າແລ້ວໄປເນາະ? ໂດຍ. ເປັນຈັ່ງໃດ ຖາມແລ້ວບໍ່ແມ່? ຖາມແລ້ວ. ເພິ່ນນັ້ນເປັນໜີ້ເທົ່າໃດຫັ້ນນະ? ເປັນໜີ້ 4 ລ້ານ. ຍັງເປັນໜີ້ຢູ່ 4 ລ້ານ. ໂດຍ. ຖືວ່າຕິດໜີ້ສະເພາະຄ່າລົດຖີບໄຟຟ້ານີ້ບໍ່? ໂດຍ. ຄືວ່າລວມທັງໝົດມີແຕ່ 4 ລ້ານນີ້? ໂດຍ. ທີ່ໃຊ້ໄປນຳແລ້ວເນາະ ເບິ່ງຊົງ. ໂດຍ. 4 ລ້ານກໍປະມານ 5,000 ພີ່ນ້ອງ ກວ່າເນາະ 6,000 ບາດ ພີ່ນ້ອງເອີຍ 6,000 6,000. ເພິ່ນກໍເລີຍວ່າໄປຫາເງິນໃຊ້ໜີ້ເນາະ. ໂດຍ. ຄືເຈົ້າກໍຫາກັບໃຫ້ເພິ່ນນຳບໍ່ ຄືວ່າແນວໃດ ຄືວ່າຊຸເຈົ້າຫາກິນແຕ່ຊຸເຈົ້າ? ຫາກິນແຕ່ພວກນ້ອງເອງ ແບບມັນໄດ້ບໍ່ຫຼາຍ. ພໍໄດ້ແຕ່ຊື້ ບໍ່ພໍຊິໄດ້ເກັບຕິ? ໂດຍ ບໍ່ພໍແຕ່ໄດ້ເກັບ. ພໍແຕ່ໄດ້ກິນ ຊື້ປາແດກແປ້ງນົວເນາະ. ໂດຍ. ປະທັງຊີວິດວ່າຊັ້ນຊະ. ໂດຍ. ໂທບອກເພິ່ນຮຽບຮ້ອຍບໍ່? ໂດຍ. ໂທຖາມ ໂທບອກເພິ່ນແນວໃດວ່າ ຊຸມອ້າຍເຂົາມາຫານີ້ ເພິ່ນຮູ້ໄດ້ບໍ່? ຮູ້ ເພິ່ນເຫັນຢູ່ທາງເຟສ ແລ້ວກະຢູທູບ. ສະແດງວ່າເພິ່ນກໍຕິດຕາມເບິ່ງຢູ່ເນາະ. ໂດຍ. ເຈົ້າບໍ່ໄດ້ຄິດຮອດເພິ່ນບໍ່ຊະ? ຄິດຮອດ. ຄິດຮອດຢູ່. ໂດຍ. ຄິດຮອດພໍ່ ຄິດຮອດແມ່ແຫຼະເນາະ. ໂດຍ. ຫາເງິນຫາຄຳຈາກບ້ານໄປ ພີ່ນ້ອງເອີຍ ໄກ ແຕ່ບ້ານໄປນີ້ໄປກໍປະມານ 200-300 ຫຼັກ ພີ່ນ້ອງເນາະ. ໂດຍ. ຄິດຮອດເຮັດແນວໃດ ອົດເອົາແຫຼະເນາະ. ໂດຍ. ຈຳເປັນນີ້ເດ້ຊະ ຫາເງິນ ຄັນບໍ່ໄປຫາກະບໍ່ມີກິນເນາະ ທັງບໍ່ມີກິນ ໂດຍ ທັງບໍ່ມີເງິນໃຊ້ໜີ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ ຄົບສຳລັບປີຮຸບທຶກ. ເພິ່ນໄປໄດ້ຈັກເດືອນກ່ອນນະ ເຈົ້າເວົ້າ? ເດືອນປາຍ. ເດືອນປາຍ. ໂດຍ. ຄັນເດືອນປາຍກໍຍັງຄິດຮອດຈ້ອຍໆແລ້ວເນາະ. ໂດຍ. ເຄີຍແບບຫ່າງກັນໄກແບບນີ້ບໍ່? ເຄີຍຫ່າງຢູ່. ຫ່າງກັນຕະຫຼອດບໍ່ນະ ເພື່ອນນີ້ນະ ກັບພໍ່ກັບແມ່ນີ້? ຕະຫຼອດຢູ່ ແບບເພິ່ນກໍໄປໄກນະ ກໍຕະຫຼອດ ແບບນັ້ນ ຍາມໄຮ່ຍາມນາແລ້ວເພິ່ນກໍມາ ແບບແລ້ວວຽກແລ້ວງານເພິ່ນ ແບບເພິ່ນກະວ່າເພິ່ນຢາກມາ ເພິ່ນກໍມາ ເພິ່ນເມື່ອຍແລ້ວເພິ່ນກໍມາ ແບບນີ້ຫັ້ນແຫຼະ. ເພິ່ນກໍມາພັກຜ່ອນ ແລ້ວກໍໄປໃໝ່ ແບບນີ້. ໄປຕະຫຼອດເນາະ ໂດຍ ເນາະ. ໂດຍ. ໄມ້ອັນຕົ້ນຍາວໆນີ້ຫາ ຊື້ເອົາບໍ່ນີ້ ຄືວ່າແນວໃດ? ໂດຍ ຊື້. ຮູ້ຢູ່ບໍ່ ຊື້ເບິດເທົ່າໃດນະ? ບໍ່ຮູ້ ແມ່ບໍ່ໄດ້ບອກ. ແຕ່ເບິ່ງຄືຊິຫຼາຍລ້ານເຕີບພີ່ນ້ອງເອີຍ. ໂດຍ ເພາະໄມ້ມັນກໍໂຕເສັ້ນຍາວແຮງເນາະ. ໂດຍ. ໃຫຍ່ຄັກ. ເປັນຈັ່ງໃດ ຫຼັງຈາກທີ່ຊຸມອ້າຍເຂົ້າມາຫາ ກໍມີຄົນເຂົ້າມາແຈ້ງຂ່າວດີຫຍັງຢູ່ບໍ່? ຍັງ. ຍັງບໍ່ມີ. ໂດຍ. ແຕ່ວ່າເພິ່ນຊື້ຂອງຝາກຂອງຫຍັງມາຕ້ອນແຫຼະເນາະ. ໂດຍ. ເຂົ້ານ້ຳ ຂອງຢູ່ຂອງກິນ ໂດຍ ພໍໄດ້ຢູ່ເນາະ. ໂດຍ. ແຕ່ວ່າຂ່າວດີເລື່ອງເຮືອນເລື່ອງຊານເລື່ອງຫຍັງນີ້ຍັງບໍ່ມີ. ໂດຍ. ຍັງບໍ່ມີ. ຢ້ານວ່າມີຄົນເຂົ້າມາແຈ້ງຂ່າວດອກຂ່າວດີເລື່ອງເຮືອນເລື່ອງຊານຫັ້ນນະ. ໃຊ່ ພາອ້າຍຂຶ້ນໄປເບິ່ງຢູ່ໃສ ເບິ່ງເຮືອນເຈົ້າເປັນແນວໃດປະ? ໂດຍ. ໄປພີ່ນ້ອງເນາະ ບໍ່ເຄີຍຂຶ້ນຈັກເທື່ອເດ້ນີ້. ຂໍອະນຸຍາດເດີ. ໂດຍ. ເດີ ໂອ້ ໂອ້ ແຕ່ວ່າຕູ້ເຢັນນີ້ມີເນາະ. ໂດຍ. ພີ່ນ້ອງເອີຍ ເຮືອນ ໂອ້ຍ ເຮືອນຊານນ້ອງເພິ່ນກໍໄດ້ ໃຊ້ບ່ອນເຈົ້ານອນ ຢູ່ນີ້. ຢູ່ນີ້. ໂດຍ. ຂໍອະນຸຍາດເດີ. ໂດຍ. ຜ້າຫົ່ມໄປປົກ ເສື່ອກໍມີ. ໂດຍ. ມີເນາະ ມີນອນ. ຕູ້ເຢັນນີ້ກໍເພິ່ນຊື້ແຕ່ດົນແລ້ວບໍ່ນີ້? ເພິ່ນຊື້ຕອນນັ້ນແລ້ວດຳນາ. ຄັ້ງແລກດຳນານີ້. ໂດຍ. ໄຂເບິ່ງດູມີຫຍັງນີ້ ແມ່ນຂັງຜູ້ບ່າວໄວ້ປະຈັກ. ມີຢູ່ຂອງກິນ. ໂດຍ. ໂອເຄ ໂອເຄ ອັນນີ້ໃຜຊື້ມາໃຫ້? ແມ່ບຸນ. ໄຂ່ກັບໝີ່ເນາະ. ໂດຍ ແລ້ວກະປາກະປ໋ອງແພັກໜຶ່ງ. ໂອເຄ ບ່ອນນີ້ໄດ້ສະໃຜນອນ? ນ້ອງສາວ. ນ້ອງເຈົ້ານອນ ບໍ່ໄດ້ນອນນຳກັນ? ໂດຍ ແບບເພິ່ນຢາກເສັງ ແລ້ວເພິ່ນກໍເລີຍໄປນອນຫັ້ນ ແບບເພິ່ນແບບວ່າເພິ່ນຢາກໃຊ້ສະມາທິ ໃຊ້ສະມາທິເລື່ອງບົດຮຽນ. ໂດຍ ເລື່ອງບົດຮຽນ. ໂອ້ ຈັກຄວາມໄດ້ນີ້ ຊົມເຊີຍ ຊົມເຊີຍ. ແມ່ນແລ້ວ ເພິ່ນເສັງເດ້ເນາະ ມື້ນີ້ເນາະ. ໂດຍ ເສັງຈົບພາກໜຶ່ງເນາະ. ໂດຍ. ແມ່ນແຫຼະ ພີ່ນ້ອງເອີຍ ສາມມື້ບໍ່ ສອງສາມມື້ ພາອອກມານອກພີ້ກໍໄດ້. ໂດຍ. ໂອ້ຍ ສຽງເພິ່ນເນາະ ເປັນຕາ ດັງໄຟເຮັດຢູ່ເຮັດກິນ ເຮັດຢູ່ເທິງເລີຍບໍ່? ບໍ່ໄດ້ເຮັດ ຊ່ວງນີ້ແບບ ອາກາດມັນໜາວ ກໍເລີຍບໍ່ໄດ້ດັງໄຟຢູ່ເທິງ ຢ້ານໄຟໄໝ້ເຮືອນ. ເອົາເຮັດກິນຢູ່ໃສຊະ? ຢູ່ລຸ່ມເນາະ. ໂດຍ. ລືມ ມື້ນັ້ນໄປເບິ່ງຢູ່ ເພາະວ່າເຫັນຢູ່ນີ້ອີກ ກໍເລີຍຖາມນ້ອງເພິ່ນ ພີ່ນ້ອງເອີຍ. ຢູ່ເທິງນີ້ບໍ່ໄດ້ເຮັດແລ້ວດຽວນີ້ເນາະ. ໂດຍ. ອັນນັ້ນຊານບໍ່ເນາະ? ໂດຍ. ໄປໄດ້ຢູ່ບໍ່? ໄປໄດ້ຢູ່. ພາໄປເບິ່ງດູນະ. ຍ່າງແຮງກໍບໍ່ໄດ້ເລີຍເນາະ. ໂດຍ. ອັນນີ້ເປັນຊານ. ໂດຍ. ຕັກນ້ຳຕັກໃນ. ໂອ້ ຜັກລາວກໍມີຢູ່ເນາະ. ໂດຍ. ພີ່ນ້ອງເອີຍ ຄິດວ່າສວນເປັນສວນອັນເກົ່າ ສວນນັ້ນໄດ້ ປູກຜັກປູກຫຍ້າຢູ່ລະເນາະ. ຄືປູກໄວ້ກິນເອງບໍ່ ຜັກນີ້ເນາະ? ໂດຍ ປູກໄວ້ກິນເອງ. ບໍ່ໄດ້ຂາຍ? ບໍ່ ແບບຊ່ວງນີ້ກະເຂົາກໍປູກຜັກກິນແບບຢູ່ນີ້ນະ. ບໍ່ໄດ້ຄ່ອຍຊື້ກັນ. ໝາກກ້ວຍຫຍັງອັນນີ້? ກ້ວຍຫຍັງອັນນີ້? ກ້ວຍສຸກຂຽວ. ກ້ວຍສຸກຂຽວ. ໂດຍ. ກ້ວຍໃຫຍ່ໆ ຫະບໍ່? ໂດຍ. ກ້ວຍຫອມບໍ່? ເຂົາເອີ້ນອີກຊື່ໜຶ່ງກ້ວຍຫອມບໍ່? ໂດຍ. ເນາະ ເນາະ ນ້ຳໃນນີ້ກໍຍັງໄດ້ໃຊ້ປົກກະຕິເນາະ. ໂດຍ. ອາດຈະຊິເອົາອ່ອນນະອອກໄປຂາຍເລີຍບໍ່? ໄປຝາກເລີຍບໍ່? ໂດຍ. ຈັ່ງວ່າບາງເທື່ອ ຫ້ວຍເນາະ ເອົາໄປປະໄວ້ ບາງເທື່ອມີຄົນຊື້ເນາະ. ໂດຍ. ພາສາວເດຍພາ FC ໄປເບິ່ງນຳກັນເລີຍພີ່ນ້ອງເນາະ. ອຶບ ໂອ້ຍ ອ້າຍຢາກຊື້ຊ່ອຍຢູ່ ແຕ່ເປັນຜັກ ຈັກຊິຊື້ມາໃສ່ຫຍັງ ເພາະວ່າຂຽດມື້ວານນີ້ກໍ ເພິ່ນເອົາໃຫ້ກໍແກງອັນປົ່ນກິນແຫຼະມື້ເຊົ້ານີ້. ໂດຍ. ປົ່ນແຕ່ຄືນນີ້. ບໍ່ເປັນຫຍັງ. ໄວ້ມີມື້ໜ້າມີໄຂ່ມົດດອກມົດແດງກ່ອນຈັ່ງຊື້ຊ່ອຍເດີ. ໂດຍ. ເພາະວ່າຄັນຫາກົບຫາຫຍັງໄດ້ກໍຊິຊື້ຢູ່ ກົບນີ້ມັກຢູ່. ໂດຍ. ໃຫ້ມາ ຄົນໃນບ້ານເນາະ. ໄປ ເຮັດໄດ້ ໄປທາງໃດ? ເຮົາກໍຍ່າງໄປ. ຍ່າງໄປບໍ່? ໂດຍ. ໄປ ໄປ. ໄກເດ້. ຮະ? ໄກຢູ່. ໄກບໍ່? ໂດຍ. ໃຄໄດ້ຂີ່ລົດຈັກໄປນຳອ້າຍກໍໄດ້ ໄປ ອ້າຍສອດອອກໄປເລີຍ. ໂດຍ. ເຮັດນຳກັນກໍໄດ້. ທົ່ວບໍ່? ໂດຍ. ຊິເອົາຜັກອອກໄປຂາຍເນາະ. ວ່າຊິໃຫ້ນ້ອງເພິ່ນພາໄປຫານ້ອງອີກຜູ້ໜຶ່ງເລີຍຫັ້ນນະ. ໂດຍ. ໄກເຕີບບໍ່? ໂດຍ ດອນທາງໂຄ້ງໄງ. ມາທາງໂຄ້ງພຸ້ນ. ໂດຍ. ບ່ອນນັ້ນພຸ້ນບໍ່? ໂດຍ ມີກົກຊຳຊາຍໃຫຍ່ ໃນເຄມທາງ. ພາກັນໄປຂາຍຢູ່ພຸ້ນພຸ້ນ. ໂດຍ. ຈະໄດ້ມາຂາຍບ່ອນນີ້ ໄປຊະ ໄປ ພີ່ນ້ອງ ດຽວໄປເຈີກັນຢູ່ພຸ້ນແລ້ວຊະເນາະ. ຂໍຂັບລົດກ່ອນ ມາ ໂອເຄ ໄປ ຂຶ້ນລົດ ດຽວພານ້ອງເພິ່ນໄປຂາຍຜັກກ່ອນ ພີ່ນ້ອງເອີຍເນາະ. ດຽວຖ່າຍພີ່ນ້ອງເບິ່ງບ່ອນເພິ່ນຂາຍ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເນາະ ມາຮອດແລ້ວ ອັນນີ້ ໃສ ຢູ່ນີ້ບໍ່ນ້ອງ? ບ່ອນເພິ່ນຂາຍເຄື່ອງ ພີ່ນ້ອງ. ໃສ ຝາກໃສ? ຝາກພຸ້ນ. ນີ້ບໍ່ນ້າສາວ? ສະບາຍດີເດີ. ສະບາຍດີ. ໂດຍ ແລ້ວເຈົ້າຂາຍຫຍັງແດ່ເຈົ້າມື້ນີ້? ຂາຍສາລີ ແລ້ວກະກົບ ຂຽດ ປາ. ມີກົບພ້ອມບໍ່? ໂດຍ ມີກົບ. ໄດ້ ຂາຍໄດ້ກົບມື້ນີ້ນີ້? 50 ພັນ. 50 ພັນ. ໂດຍ. ສີ່ໂຕເນາະ. ຂຽດກໍມີ ມີຂຽດ. ຖັງໃຫຍ່ນີ້. ໂດຍ 50. ຫາກໍກິນ ແຕ່ມື້ໜ້າພຸ້ນແຫຼະ ດຽວກາຍມາຊິຊື້ ມາຊື້ຊ່ອຍ. ໂດຍ ຊື້ສາລີຊ່ອຍໜຶ່ງ. ສາລີ ໂອ ສາລີຫຍັງແຫຼະ ກິນບໍ່? ເຫຼືອງ. ກິນບໍ່? ໂດຍ. ສາລີເຫຼືອງບໍ່ ຖົງເທົ່າໃດ? 15,000. ເອົາສາລີກໍໄດ້ ເອົາແມ່ນລະ ເອົາລະ. ປົກກະຕິເຈົ້າກໍມາຂາຍ ນັ່ງຂາຍຄືເພິ່ນນີ້ບໍ່? ໂດຍ. ໃຊ່ 15,000 ເນາະ. ຂອບໃຈເດີ. ໂດຍ ກາຍມາດຸຢູ່ພີ່ນ້ອງເອີຍ ຕາມນີ້ເນາະ. ໄດ້ຈັກແສນແລ້ວມື້ນີ້ ໄດ້ຫຼາຍແລ້ວບໍ່? ໄດ້ເງິນແສນປາຍ ຂາຍກົບຂຽດ. ຫຼັງຂໍອັນນີ້ເດີລູກ ເພື່ອຊິ ເພື່ອຊິອັນນັ້ນເນາະ ເຈົ້າໄປສົ່ງກໍນັ່ງຂໍ ຂໍເອົາ ແລ້ວເພິ່ນຊິແວ່ເນາະ. ໂອ້ຍ ພໍບໍ່ຖົງໜຶ່ງ ສາວອີກຖົງໜຶ່ງບໍ່? ແມ່ນະ ນາງຂາຍສົ້ມປາ ເຮັດສົ້ມປາຂາຍ. ຢ້ານເຈົ້າບໍ່ອີ່ມ ຄູ່ກັນຢູ່ບໍ່? ເອົາອີກຖົງໜຶ່ງກໍໄດ້ໄປ ແບ່ງກັນກໍໄດ້. ແມ່ ຊື້ໃຫ້ເພິ່ນຊະ. ອົດເອົານະ ໂຕໃດກໍເອົາ ເອົາໂຕມັນເປັນສາມພັນ. ໂອ້ໂຫ ເລືອກໄດ້ ເລືອກໂລດ ເລືອກເອົາ ແບ່ງກັນກິນຊະ. ໂດຍ ໂດຍ ຂອບໃຈເດີລູກເດີ. ໂດຍ ຊື້ສາລີແຈກຈ່າຍເຂົ້າ ຂອບໃຈ. ແບ່ງກັນກິນນຳເລີຍ ຮະ. ວັນນີ້ເນາະ ນ້ອງເພິ່ນມາຂາຍ ມາຝາກຂາຍຜັກມື້ນີ້ເນາະ. ໂອ້ ຢາກໄດ້ກົບໂຕໃຫຍ່ໆ ໜ້າກ່ອນ ໂຕໃຫຍ່ໆ ຕົ້ມອ່ອມຄືຊິຄັກ. ຝາກໄວ້ນຳປ້າແລ້ວກໍເມືອບໍ່ບາດນີ້? ໂດຍ. ໂອເຄ ຊະ ໄປພີ່ນ້ອງເນາະ. ນ້າສາວເນາະ ລືມ. ໃຫ້ມາຢືນໃກ້ກັນອີກຮູບບາດໜຶ່ງ. ນີ້ເນາະ ຂາຍເຄື່ອງພີ່ນ້ອງເອີຍ. ເປັນນ້ອງຂອງແມ່ບໍ່? ໂດຍ. ນ້ອງຂອງແມ່ ນ້ອງຂວັນເນາະ. ໂດຍ. ໂອເຄ ໂອເຄ ໄປຊະບາດນີ້ເນາະ ດຽວກັບກ່ອນເດີ. ໂດຍ. ໂອ້ ທາງລຸງໜວດ ໂດຍ. ແລ້ວ ແລ້ວລຸງ ມາທາງໃດ? ຮະ? ມາໃສ? ມາແຕ່ໃນນີ້ແຫຼະ. ໄປໃສບາດນີ້? ຮະ? ລົດຖີບ ຫານ້ອງເພິ່ນນີ້ແຫຼະກ່ອນ. ໂອ້ ມາຫານ້ອງຂວັນບໍ່? ຂາຍແລ້ວນະ. ໂດຍ ຫຼືວ່າມາຂາຍຂຽດນະ. ໂດຍ ມາຂາຍຂຽດ ຫຼາຍມາຝາກຜັກ. ຝາກຜັກ. ແມ່ນ ຝາກຜັກ ພາເພິ່ນມາຝາກຜັກ ດຽວຊິເຂົ້າເຮືອນເພິ່ນພຸ້ນແຫຼະ ໄປສົ່ງເພິ່ນກ່ອນບາດນີ້. ມາກັບເຈົ້າບໍ່? ແມ່ນ ເຮົາມາສົ່ງເພິ່ນ. ໄປຊະພີ່ນ້ອງເນາະ ດຽວຄລິບນີ້ກໍຂໍລ່ຳລາໄວ້ພຽງເທົ່ານີ້ກ່ອນເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ວ່ານ້ອງມາໄຊຊິໄປທາງໃດຕໍ່ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອທາງນ້ອງເພິ່ນກໍຕິດຕໍ່ມາຫາໄດ້ເນາະ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍ. ກ່າວຄຳວ່າສະບາຍດີ ສະບາຍດີ.